ໄປໃສລະ ໄປ ໄປ ມາຂັງຢູ່ນີ້ເດ້ ແຮງວ່າແຮງເຮັດໃສ່ເດີ ໄປແມ່. ກູຊິດຶກ ອັນນີ້ໃສ່ ອັດຄລິບບໍ່ໄດ້ນະສູ ຢ່າໄປ. ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ມື້ນີ້ມາພົບກັບມາໄລອີກແລ້ວໃນຊ່ອງມາໄລ Channel ນ້ອງມາໄລ. ມື້ນີ້ໄລຈະພາມາກິນເມນູເອາະໄກ່ໃສ່ໜໍ່ໄມ້ສົ້ມ ໄກ່ໂຕທີ່ມັນຂັນດີໆຫັ້ນແຫຼະເນາະ. ມື້ນີ້ມາຈັດການມັນຊະ ໃຜບອກມັນຂັນດຸໂພດ. ມາ ມື້ນີ້ມາກິນກັບໝາກນ້ຳເຕົ້າເນາະ ລວກຜັກ ຜັກກ້ານຈອງ ແລ້ວກໍມີຜັກກາດດອກເນາະ. ມາ ມື້ນີ້ເຮົາມາກິນນຳກັນເນາະ ມາແຊບໆນຳກັນ ມາເດີ. ເຂົ້າໜຽວ ໄກ່ ລວກຜັກ ລວກນ້ຳເຕົ້າແຊບໆ. ກັບມືເຈົ້າຂອງ. ແຊບ ເອາະໜໍ່ໄມ້ສົ້ມໃສ່ໄກ່ ໃສ່ຜັກຊີ ໃສ່ຫອມປ້ອມ ໃສ່ຫອມບົ່ວຫຼາຍໆ ໃສ່ຕົ້ນຫອມຫຼາຍໆ ແຊບ. ໄກ່ນີ້ກໍເປັນໄກ່ບ້ານຂອງເຮົາເອງເນາະ ບໍ່ແມ່ນໄກ່ຊື້ເນາະ ເປັນໄກ່ບ້ານທີ່ເຮົາລ້ຽງເອງ ລ້ຽງແບບທຳມະຊາດ. ໃສ່ໝາກແຂ່ນພ້ອມ ເອາະໄກ່. ຜັກກ້ານຈອງ. ລວກຜັກທຳມະຊາດ. ແຊບ. ມ້ວນໃສ່ຄຳໃຫຍ່ໆໂລດເນາະ ຜັກກາດ. ໝາກງາມນີ້ກໍແຊບໆ ຫວານໆດີ. ຈັ່ງໃດໃຜເຂົ້າມາແລ້ວກໍຝາກກົດຕິດຕາມ ກົດໄລ ກົດແຊໃຫ້ນ້ອງມາໄລເດີເນາະ. ໄລກໍຂໍຝາກຊ່ອງມາໄລ Channel ນ້ອງມາໄລເດີ. ໄລກໍເປັນຢູທູບເບີຄົນໃໝ່ເນາະ ການເຮັດຄລິບ ການນຳສະເໜີຄລິບ ການຕັດຕໍ່ ອາດຈະຍັງບໍ່ທັນຖືກໃຈຜູ້ຊົມ ແຕ່ຈັ່ງໃດກໍສາມາດອິນບັອກ ຄອມເມັນມາບອກໄລໄດ້ວ່າຕ້ອງໃຫ້ໄລປັບປຸງຈຸດໃດ ຕ້ອງໃຫ້ໄລນຳສະເໜີ ຢາກໃຫ້ໄລນຳສະເໜີເມນູໃດ ກໍສາມາດແນະນຳອິນບັອກມາໂອ້ລົມຊຶ່ງກັນແລະກັນໄດ້. ແຊບແຮງ ຜັກມັນກໍແຊບ ຜັກກາດນ້ອຍບ້ານເຮົາ ກາດປູກເອງ. ຢູ່ບ້ານກໍປູກຜັກ ພໍໄດ້ກິນ ພໍໄດ້ເກັບ ພໍບໍ່ໄດ້ຊື້ ເພາະຊື້ເຂົາເຈົ້າກໍແພງຍາມນີ້ ປູກເອງ ກິນເອງ ປະຢັດເງິນ. ຊ່ວງນີ້ເສດຖະກິດບໍ່ດີ ຫຍັງກໍແພງເບິດ. ແຊບຄັກ ສົ້ມສະໃຈ ໜໍ່ໄມ້ສົ້ມນີ້ກໍໄດ້. ໝາກນ້ຳເຕົ້ານີ້ກໍແຊບໆ ອ່ອນດີ ຫວານດີ. ອະລ່ອຍມາກ. ມື້ນີ້ສ່ຳນີ້ເນາະ, ຈັ່ງໃດກໍຂໍຂອບໃຈທຸກຄົນທີ່ໃຫ້ກຽດຮັບຊົມຄລິບວິດີໂອຂອງມາໄລຈົນຈົບຄລິບ. ມາໄລກໍຫວັງຢ່າງຍິ່ງວ່າທຸກຄົນເຂົ້າມາແລ້ວກໍຈະມາກົດຕິດຕາມ, ກົດໄລ, ກົດແຊ ເພື່ອເປັນກຳລັງໃຈໃຫ້ໄລເຮັດຄລິບຕໍ່ໄປເດີເນາະ. ສຳລັບມື້ນີ້ໄລກໍຂໍຕົວລາໄປກ່ອນ. ພົບກັນໃໝ່ຄລິບໜ້າ. ບາຍບາຍ.